ແລ້ວມາຂຶ້ນຕົງໃກ້ໆນີ້ອີກປະມານ ແລ້ວກໍສະບາຍດີ ສະບາຍດີ FC ມື້ນີ້ໄດ້ພະມາໃໝ່ ນີ້ເນາະ ເຂົາເອີ້ນວ່າພະຫຍັງນີ້ເນາະ ເລື່ອງກອບເລື່ອງຫຍັງງາມໝົດນີ້ ເຫັນບໍ່? ງາມໆ ອາຈານ ເອົາມາດົນລະອາຈານ ຈັກມື້ລະນີ້? ໂອ້ ເພິ່ນເອົາມາແຕ່ດົນແລ້ວໃດ໋. ຈັກມື້ລະ ຕັ້ງແຕ່ມື້ເອົາມານີ້? ເຫັນຢູ່ໃນຫິ້ງ ຢູ່ໃນຫິ້ງໃນເຮືອນນະບໍ? ຈັກເຂົາຊິເອີ້ນວ່າພະຫຍັງອັນນີ້ເນາະ ອາຈານ ເຮົາບໍ່ຮູ້ເດ້ ອາຈານເດີ ເລື່ອງຄວາມງາມນະງາມເນາະ ອະນຸຍາດເປັນເນື້ອຜົງນີ້ ເນື້ອຜົງ ເນື້ອຜົງແລ້ວກໍລົງສີ ເບິ່ງແນວໜຶ່ງຄືຝ້າແບບເຂົາເຈົ້າແຖມຢູ່ໃນຮ້ານຄຳຫັ້ນນະ ຊື້ເງິນຊື້ຄຳ ພະໂຊເນາະ ພະເອ ແຕ່ວ່າເຮົາບໍ່ຮູ້ທີ່ມານະ. ນັ້ນລະ ພີ່ນ້ອງທັງຫຼາຍ FC ເນາະ ຖ້າຜູ້ໃດໄດ້ເບິ່ງຄລິບນີ້ ໃຫ້ຄຳແນະນຳວ່າເປັນພະມາແຕ່ທາງໃດນະ ເຮົາບໍ່ຮູ້ຊື່ພະນະ ເບິ່ງແນວໜຶ່ງຄືພະພຸດທະໂສທອນນະ ແຕ່ກໍບໍ່ແມ່ນອີກ ເຫັນບໍ່? ເປັນຍັນ ເບິ່ງ ຖ່າຍໂຄດນັ້ນໃຫ້ຈຸບດີ ຊິປ່ອຍເທົ່າໃດຕິ່ງນີ້? ບໍ່ບອກລາຄາ ບໍ່ຮູ້ລາຄາ. ງາມເນາະ ງາມ ງາມ ເຫັນບໍ່? ມີສະເໜ່. ມື້ນີ້ຄິດວ່າຊິບໍ່ໄດ້ພະເຄື່ອງ ແຕ່ກໍມີມາ ເປັນລຸ້ນນີ້ເນາະ ເບິ່ງນຳກັນ ເບິ່ງນຳກັນ ສຶກສານຳກັນ ຕີມູນຄ່າ ຈັກຊິຕີມູນຄ່າໃຫ້ເພິ່ນເທົ່າໃດ ຍັງບໍ່ຮູ້ເນາະ ວ່າລາຄານີ້ຈັກຊິຕົກປະມານໃດ ເພາະວ່າມັນບໍ່ເປັນເນື້ອໂລຫະ ມັນເປັນເນື້ອຜົງ ເນື້ອຜົງລົງດຳ ງາມ ງາມ ເບິ່ງກອບ. ງາມ ງາມ ງາມ.